ຈະເກີດອີ່ຫຍັງຂຶ້ນໃນເມື່ອຜູ້ນຳສາມຊາດອິນໂດຈີນ ເຂົ້າພົບປະປະຊຸມກັນຢູ່ທີ່ນະຄອນຫຼວງພະນົມເປັນ ປະເທດກຳປູເຈຍ. ມັນບໍ່ເປັນເລື່ອງທຳມະດາ ການໄປພົບກັນຄັ້ງນີ້ ຕັ້ງແຕ່ປະທານປະເທດ, ນາຍົກ, ປະທານສະພາ, ລວມເຖິງຜູ້ນຳທັງກອງທັບ ລວມສາມປະເທດໄປພົບກັນທີ່ພະນົມເປັນ, ມັນຈະເກີດອີ່ຫຍັງຂຶ້ນໃນອະນາຄົດ? ຈັບຕາເບິ່ງໃຫ້ດີ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານສາມຊາດອ້າຍນ້ອງອິນໂດຈີນ ທີ່ຕໍ່ຕ້ານສັດຕູໂຕດຽວກັນໃນຊ່ວງສົງຄາມໂລກຄັ້ງທີສອງທີ່ຜ່ານມາ. ວິນາທີນັ້ນຈົນມາເຖິງວິນາທີນີ້ ທັງສາມຊາດກໍມີການຮ່ວມໄມ້ຮ່ວມມືທາງດ້ານຄວາມໝັ້ນຄົງໄປມາຫາສູ່ ເປັນບ້ານໃກ້ເຮືອນຄຽງທີ່ຄ່ອນຂ້າງວ່າສະໜິດສະໜົມກັນ, ໂດຍສະເພາະລາວຫວຽດນາມ ສອງປະເທດນີ້ຕັດຂາດກັນອອກບໍ່ໄດ້ແນ່ນອນ. ຫວຽດນາມປຽບສະເໝືອນເປັນອ້າຍໃຫຍ່, ລາວ ແລະ ກຳປູເຈຍປຽບສະເໝືອນເປັນນ້ອງນ້ອຍ. ເຊິ່ງສະໄໝກ່ອນຂ້ອຍບໍ່ຮູ້ວ່າເຄີຍເກີດເຫດການປະຊຸມສາມຝ່າຍແບບນີ້ເກີດຂຶ້ນຫຼືບໍ່. ຂ້ອຍເຄີຍເຫັນມີຢູ່ປະຊຸມສາມຝ່າຍ, ແຕ່ກະບໍ່ຄ່ອຍເຫັນລະດັບຜູ້ນຳທຸກລະດັບຊັ້ນຂອງສາມປະເທດ ຈະໄປລວມຕົວກັນປະຊຸມຢູ່ປະເທດໃດປະເທດໜຶ່ງ. ອັນນີ້ມັນເປັນເລື່ອງຄ່ອນຂ້າງວ່າເປັນຄັ້ງແລກທີ່ຂ້ອຍເຫັນ. ເມື່ອກ່ອນອາດຈະມີ ແຕ່ຂ້ອຍຫາອາດຈະບໍ່ເຫັນ ເພາະວ່າຂໍ້ມູນຂ່າວສານສະໄໝກ່ອນຢູ່ທາງປະເທດລາວກະບໍ່ຄ່ອຍຈະພັດທະນາປານໃດ, ບໍ່ຄືທຸກມື້ນີ້. ຢູ່ທັງ ຕຕ ຢູ່ທັງແອັບຟ້າ ຢູ່ທັງຢູທູບເນາະ, ເຮົາບໍ່ລົງກະຊາດອື່ນລົງ, ບໍ່ວ່າຈະເປັນຫວຽດນາມ, ກຳປູເຈຍ ເຂົາເຈົ້າເອົາລົງ, ເຮົາກໍໄດ້ຮັບຂໍ້ມູນຂ່າວສານ. ແຕ່ວ່າກ່ອນຫວຽດນາມຈະເດີນທາງໄປທີ່ກຳປູເຈຍ, ໄດ້ເດີນທາງມາຢ້ຽມຢາມປະເທດລາວຢ່າງເປັນທາງການ, ໄດ້ມາພົບປະກັນສອງຝ່າຍສາກ່ອນ, ທັງປະທານປະເທດ, ນາຍົກ, ປະທານສະພາ ແລະ ກະລັດຖະມົນຕີກະຊວງປ້ອງກັນປະເທດຂອງຫວຽດນາມ ເດີນທາງມາຍັງລາວກ່ອນ. ຫຼັງຈາກນັ້ນປະຊຸມຮ່ວມກັນໂອ້ລົມກ່ຽວກັບປະເທດລາວລຽບຮ້ອຍແລ້ວ, ເຂົ້າອົກເຂົ້າໃຈກັນແລ້ວ, ສອງປະເທດລາວຫວຽດນາມຈຶ່ງມຸ່ງໜ້າເດີນທາງໄປສູ່ນະຄອນຫຼວງພະນົມເປັນ, ໄປພົບປະກັນກັບຮຸນເຊັນ, ພົບປະກັນກັບຮຸນມາເນດເນາະ ແລະ ກະລວມທັງປະທານສະພາສາມປະເທດກໍໄດ້ພົບປະກັນ ແລະ ກະລວມທັງຜູ້ນຳທາງດ້ານກອງທັບ, ລັດຖະມົນຕີກະຊວງປ້ອງກັນປະເທດສາມກອງທັບ ໄປລົມກັນ ໄປປະຊຸມກັນຢູ່ທີ່ພະນົມເປັນເນາະ. ຫຼາຍຄົນ ບາງປະເທດ ຫຼາຍປະເທດກໍອາດຈະຈັບຕາເບິ່ງວ່າ ອາດຈະຄິດວ່າ ອ້າວ ກຳປູເຈຍກັບໄທກຳລັງພິພາດກັນຢູ່ໃນເຂດຊາຍແດນ ຕໍ່ສູ້ກັນຫຼາຍລົບຫຼາຍຕ່າວ ແລ້ວຢູ່ບໍ່ຢູ່ລາວກັບຫວຽດນາມໄປປະຊຸມຮ່ວມກັນກັບຜູ້ນຳກຳປູເຈຍ ມັນໝາຍຄວາມວ່າຈັ່ງໃດ? ຫຼາຍຄົນກໍຈະຕັ້ງຄຳຖາມແບບນີ້ ທ່ານຜູ້ຊົມເນາະ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ ຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ເຫັນພາບບັນຍາກາດແລ້ວບໍ່ທຸກຄົນ? ຄືຮັກກັນແບບກົມກຽວ. ສາມຊາດອິນໂດຈີນກໍຄືສາມຊາດອິນໂດຈີນ, ເພາະສະໄໝກ່ອນເຮົາມີສັດຕູໂຕດຽວກັນ ແລ້ວກໍໄດ້ໃຫ້ຄຳໝັ້ນສັນຍາກັນວ່າສາມຊາດອິນໂດຈີນຂອງພວກເຮົານີ້ຈະບໍ່ຖິ້ມ ບໍ່ປະ ບໍ່ໄລ ບໍ່ວ່າຈະເກີດອີ່ຫຍັງຂຶ້ນ ຈະຮ່ວມມືກັນຢ່າງສະໜິດຊິດເຊື້ອ, ໂດຍສະເພາະຄືຮ່ວມມືທາງດ້ານການທະຫານນີ້ ຕັ້ງແຕ່ອະດີດຈົນຮອດປັດຈຸບັນເນາະ. ເຮົາກະຍັງຮັກສາຄຳໝັ້ນສັນຍາເອົາໄວ້ ແລະ ທາງດ້ານເສດຖະກິດ ທາງຫວຽດນາມເນາະ, ທາງຫວຽດນາມກະພະຍາຍາມຜັກດັນ ລາກດຶງນ້ອງໆທັງສອງປະເທດ ທ່ານຜູ້ຊົມເນາະ. ຫຼາຍໆຄົນກໍວ່າຈັບຕາເບິ່ງ ຈັບຕາມອງ ຫຼັງຈາກທີ່ມີການປະຊຸມສາມຝ່າຍຄັ້ງຍິ່ງໃຫຍ່ເກີດຂຶ້ນແບບນີ້ ຈະມີຄວາມກ້າວໜ້າອີ່ຫຍັງບໍ່ລະຫວ່າງສາມປະເທດນີ້ເນາະ ທ່ານຜູ້ຊົມ FC ແຟນຄລັບ. ເຖິງແມ່ນວ່າທີ່ຜ່ານມານີ້ເນາະ ທາງດ້ານເສດຖະກິດອາດຈະບໍ່ລົງລອຍກັນແດ່ເປັນບາງຄັ້ງຄາວ ເປັນຕົ້ນແມ່ນທາງກຳປູເຈຍຈະສ້າງຄອງຟູນັນເຕໂຊ ຕັດຈາກນ້ຳຂອງທະລຸເຂົ້າທະເລ ເພາະວ່າບໍ່ຢາກຜ່ານຫວຽດນາມ. ທາງຫວຽດນາມກໍໄດ້ຄັດຄ້ານມາໄລຍະໜຶ່ງແຫຼະ, ແຕ່ວ່າສິ່ງເຫຼົ່ານັ້ນມັນກໍບໍ່ເປັນຜົນຕໍ່ມິດຕະພາບຄວາມສຳພັນທີ່ດີ ທີ່ມີມາຕັ້ງແຕ່ສະໄໝສົງຄາມໂລກຄັ້ງທີສອງ. ອັນນີ້ຄືການເຄື່ອນໄຫວລ່າສຸດຂອງຜູ້ນຳລະດັບສູງທຸກລະດັບຂັ້ນຂອງສາມປະເທດ ໄດ້ໄປພົບປະໂອ້ລົມກັນຢູ່ທີ່ປະເທດກຳປູເຈຍນັ້ນເອງ. ເອົ້າ ທ່ານຜູ້ຊົມ FC ແຟນຄລັບ ຝາກຝັງຄລິບນີ້ເອົາໄວ້ກັນແລ້ວກັນ. ໃຜມີຄຳຄິດຄຳເຫັນ ກະສົ່ງຂ່າວມາໄດ້ທາງໃຕ້ຄອມເມັນ. ຝາກກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.